ຍດີພີ່ນ້ອງ, ມື້ນີ້ກໍເປັນມື້ດີອີກມື້ໜຶ່ງເນາະ ທີ່ໄດ້ມາທ່ຽວຊົມແຫຼ່ງທ່ອງທ່ຽວຢູ່ເມືອງຄູນຄຳ ແຂວງຄຳມ່ວນເຮົາເນາະ ສປປ ລາວເດີພີ່ນ້ອງ. ຢູ່ນີ້ເປັນຈຸດຊົມວິວເນາະ, ທັງຈຸດຊົມວິວ ທັງເປັນການຂີ່ສະລິງເນາະພີ່ນ້ອງ. ອັນນີ້ກໍພາຄອບຄົວມາ ມີລູກມີຫຼານເນາະ. ມາເບິ່ງນຳກັນ, ແຕ່ວ່າຂໍໂທດຂໍອະໄພ ມັນລົມແຮງພີ່ນ້ອງ, ສຽງຈະບໍ່ນັ້ນປານໃດ. ບັນຍາກາດໂດຍລອບກະໜ້າຫຼິ້ນໜ້າທ່ຽວພີ່ນ້ອງ, ເຂົາເຈົ້າຕົບແຕ່ງໄດ້ງາມອີ່ຫຼີເນາະ. ເບິ່ງໂຊນທາງໜ້າ ຫຼາກຫຼາຍ ຄົນຫຼາຍພີ່ນ້ອງ, ແຕ່ມື້ນີ້ເປັນມື້ລາຊະການເນາະ, ຖ້າເປັນມື້ພັກຜ່ອນວັນເສົາວັນທິດ ອາດຈະໄດ້ຈອງຄິວເດີພີ່ນ້ອງ. ຂີ່ສະລິງ ເພິ່ນວ່າໃຊ້ເວລາໄປກັບປະມານ 2 ຊົ່ວໂມງເຄິ່ງເນາະ, ເດີນສຸດເນາະ. ໂດຍລວມໂຕນີ້ນະພີ່ນ້ອງ ຂີ່ສະລິງ ແລ້ວກະມີປີນພູ ຖືວ່າເປັນແຫຼ່ງທ່ອງທ່ຽວທີ່ງາມທີ່ສຸດຢູ່ເຂດຄຳມ່ວນເຮົາ ຫຼືວ່າລະແວກນີ້ເນາະ, ເປັນພູຫີນໜອມໜໍ່ທີ່ງາມເນາະ. ຕ່າງປະເທດ ຫຼາກຫຼາຍປະເທດທີ່ເພິ່ນມານີ້ ເຫັນໂດຍທາງເຟສບຸກພີ່ນ້ອງເອີຍເນາະ. ກໍຂໍເຊີນມາຫຼິ້ນມາທ່ຽວ ຕ່າງມາຫຼິ້ນມາທ່ຽວເລີຍພີ່ນ້ອງ, ພາຜ່ອນຄາຍ. ໃຜມັກການທ້າທາຍເນາະ ເຊີນເລີຍເນາະ ພູຜາມ່ານ. ທຳມະຊາດພີ່ນ້ອງເອີຍເນາະ, ມາລະ ທຳມະຊາດໂດຍລອບມັນກະງາມ ງາມສົມຄຳລ່ຳລືອີ່ຫຼີເນາະ. ການລົງທຶນສ້າງກໍບໍ່ແມ່ນທຳມະດາເນາະ, ເພື່ອຊິໄດ້ສະລິງແຕ່ລະເສັ້ນ ແຕ່ລະເສັ້ນ. ຖ້າເປັນລາຄາໂດຍລວມເນາະພີ່ນ້ອງ, ຖ້າຈະຂີ່ສັ້ນໆນີ້ກໍປະມານ 250,000 ເນາະ 25 ໂດລາ. ຖ້າຂີ່ສຸດເລີຍກໍຄື 30 ໂດລາ ຄືວ່າປະມານນັ້ນ. ເພາະວ່າຂ້າພະເຈົ້າກໍບໍ່ໄດ້ເອົາລາຍລະອຽດຫຍັງຫຼາຍເນາະ, ອັນນີ້ກໍພາລູກພາຫຼານມາທ່ຽວຊື່ເນາະ. ເອົາ ມາເບິ່ງຕອນຂີ່ເລີຍເນາະພີ່ນ້ອງ. ເອົາ ບາດນີ້ເຮົາມາເບິ່ງວິທີຂັ້ນຕອນເນາະ ການກະກຽມເລີຍພີ່ນ້ອງເນາະ. ກະເພິ່ນມີຄົນສອນໂດຍຕົງເລີຍເນາະ, ເພິ່ນຮຽນມາດ້ານນີ້ເລີຍເນາະ, ເພິ່ນຈະສອນໃຫ້ເຮົາໄດ້ຮູ້ໃຊ້ ການປ່ອຍເບກ ການເບກ ການຮັດສາຍ ທຸກຢ່າງ ລະບົບເຊບຕີເພິ່ນຈະແນະນຳໝົດ ແລ້ວກະໃຫ້ໄດ້ຮຽນເນາະ, ຮຽນໃສ່ສາຍສະລິງຢູ່ເທິງ ກ່ອນຈະລົງໄປໃຊ້ຕົວຈິງເນາະ, ຮຽນທຸກຂັ້ນຕອນຈົນທ່ານສາມາດໄປເອງໄດ້. ແຕ່ວ່ານອກນັ້ນເພິ່ນກໍຍັງມີການແນະນຳ ມີບັນຫາເນາະ ເພິ່ນກໍຈະມີຜູ້ຊ່ວຍມາຊ່ວຍ ຄືຜູ້ນີ້ລະນີ້ເນາະພີ່ນ້ອງ. ເພິ່ນແນະນຳການໃຊ້ ການ ເວລານ້ຳໜັກຖ່ວງມັນບໍ່ຮອດຈຸດໝາຍເນາະ ເຮົາຈະຈັບເຊືອກຈັບຫຍັງ ແລ້ວຈະມີຜູ້ຊ່ວຍ ເພິ່ນຈະດຶງເຊືອກເຂົ້າໄປຫາຈຸດທີ່ເຮົາແຂນໄປເນາະ. ເອົາ ເຮົາມາເຖິງເວລານາທີທ້າທາຍແລ້ວພີ່ນ້ອງເອີຍ, ຈະເປັນການເລີ່ມແຂນສະລິງລະ. ແຕ່ວ່າຄົນທີ່ມານຳມື້ນີ້ບໍ່ເຄີຍຜ່ານສະໜາມແບບນີ້ຈັກເທື່ອ ພີ່ນ້ອງ ກໍເລີຍມີການຕື່ນເຕັ້ນໜ້ອຍໜຶ່ງເນາະ. ນີ້ແຫຼະ ເປັນຕົ້ນພວກເພິ່ນນີ້ແຫຼະເນາະ. ໄປກ່ອນແມ່ ໄປຕາມຫຼັງ. ກໍມັນສຽວໆເນາະພີ່ນ້ອງ, ມັນຈະເປັນການໂຫນສະລິງແບບສູງ ສູງ ຖືວ່າສູງສົມຄວນເນາະ ແລ້ວກໍໄລຍະທາງໄກອີກເນາະ. ເອົາ ສຳລັບເອີ້ນນ້ອງຊາຍກໍແລ້ວກັນເນາະ, ເພິ່ນຈະໄປກ່ອນເນາະພີ່ນ້ອງເນາະ, ເປັນການທົດສອບໃຫ້ເຮົາເບິ່ງ ແລ້ວກໍເພິ່ນຈະໄປຖ້າເຮົາຢູ່ຈຸດຕໍ່ໄປເນາະ. ເພິ່ນຈະແນະນຳຢູ່ຈຸດຕໍ່ໄປເປັນຈັ່ງໃດ ຄືນ້ອງຊາຍເພິ່ນຈະໄປຈວາດແລ້ວພີ່ນ້ອງ. ເປັນການໂຍກສະລິງໄປເພື່ອສ້າງນ້ຳໜັກເພິ່ນວ່າເນາະ. ເອົາ ຖ້າເບິ່ງຈຸດນັດພົບຕໍ່ໄປເດີພີ່ນ້ອງ ຊິເປັນຈັ່ງໃດ ເພາະວ່າມັນ ກ້ອງເຮົາມື້ກີ້ນີ້ມັນຈະຖືກສາຍຮັດເນາະ, ຂໍໂທດນຳພີ່ນ້ອງຫຼາຍໆທີ່ບໍ່ໄດ້ເຫັນທິວທັດ. ມັນຈະງັດສາຍຈ່ອງໂທລະສັບເຮົາ ກໍເລີຍເຮັດໃຫ້ໄດ້ພາບທີ່ບໍ່ງາມ, ຂ້າພະເຈົ້າກໍເລີຍຕັດອອກເນາະ. ປົກກະຕິແລ້ວຄວາມຕັ້ງໃຈຄືຈະໃຫ້ເຫັນພູ ໃຫ້ເຫັນອັນຢູ່ທາງພື້ນ ແຕ່ວ່າ ມັນຮັດກັບໂທລະສັບ ກໍເລີຍວ່າ ຈັດແລ້ວເພິ່ນຈັບມາເລີຍ ຕັດເລີຍ ບໍ່ສາມາດເອົາພາບໃຫ້ທ່ານຜູ້ຊົມໄດ້ຊົມເນາະ. ລືມກົດສະລັດຕາຍ ຢ່າຟ້າວ ຂ້ອຍຍັງບໍ່ທັນໄດ້ບອກ. ນີ້ແຫຼະເນາະພີ່ນ້ອງເນາະ ເສັ້ນທາງຍາວໄກ ເປົ້າໝາຍໄວ້ພຸ່ງຊົນ. ມັນກໍງາມສົມຄຳລ່ຳລືພີ່ນ້ອງເນາະ. ເວລາຂີ່ໄປມັນຊິເປັນຈັ່ງໃດ ບໍ່ແນ່ໃຈຄືກັນ. ນ້າເອີຍ ວ່າຈັ່ງໃດເນາະ. ກໍພະຍາຍາມເຮັດໃຫ້ດີທີ່ສຸດແຫຼະເນາະພີ່ນ້ອງ ວ່າໂອກາດມັນກໍບໍ່ໄດ້ມີສະເໝີໄປ. ຄືເຂົາເຈົ້າຢູ່ບ້ານອື່ນເມືອງໄກມາ ເຂົາເຈົ້າຍັງຈ້າງລົດຈ້າງຍົນມາເນາະ. ອັນນີ້ຂ້າພະເຈົ້າຢູ່ໃກ້ໆແຫຼ່ງທ່ອງທ່ຽວນີ້ກໍຍັງແທບຈະບໍ່ມີໂອກາດຊິໄດ້ມາເນາະ. ເອົາ ມາເບິ່ງນຳກັນວ່າມັນຊິເປັນຈັ່ງໃດເດີພີ່ນ້ອງເດີ. ຕົ້ນລະສອງຕົ້ນ ຄັກສີນີ້ກໍ ໂອ້ໂຫ ຝາກແຫຼ່ງທ່ອງທ່ຽວຢູ່ເມືອງຄູນຄຳ ແຂວງຄຳມ່ວນເຮົາເນາະ. ຄັນໃຜໄດ້ມາກໍແວະກິນເຂົ້າເດີພີ່ນ້ອງ ຢູ່ຮ້ານບໍ່ອິງຊີ້ນດາດເຮົານີ້ແຫຼະ. ກໍມີເຂົ້າສວຍ ອາຫານຕາມສັ່ງ ພ້ອມທັງມີຕຳເນາະ ສາລະພັດຕຳເນາະ ທຸກຢ່າງເລີຍ. ມີປີ້ງຫູໝູທີ່ຄອຍບໍລິການທ່ານຕະຫຼອດ ນັບຕັ້ງແຕ່ເວລາ 15 ໂມງຈົນຮອດ 23 ໂມງເນາະ ເຮົາຈະໄດ້ປິດຮ້ານ. ເອົາ ຝາກຄືກັນເດີພີ່ນ້ອງເດີ ຮ້ານບໍ່ອິງຊີ້ນດາດ. 40 ວິ 30 ວິ ເປັນຈັ່ງໃດ ມາເບິ່ງນຳກັນເລີຍ. ບາດນີ້ເຮົາຈະເລີ່ມ ແຮງ ຢັນໂຕ. ນີ້ແຫຼະເນາະພີ່ນ້ອງເນາະ ເວລາຂ້າພະເຈົ້າໂອນມານີ້ນະ ແຮງຖ່ວງຂອງເຮົາມັນບໍ່ເຖິງພີ່ນ້ອງ ກໍເລີຍໄດ້ໃຊ້ຕົວຊ່ວຍ ຄືເພິ່ນຈະມີສາຍເຊືອກທີ່ເຮົາຈ້ອງ ແລ້ວກະຫຍັບ ເວລາຫຍັບເຂົ້າໄປຫາຈຸດນະ ເຮົາຈະຈັບນີ້ ເຮົາຈະຈັບຕົວນີ້ ຈັບສາຍນີ້ ເພິ່ນຈະແກ່ເຂົ້າບາດນີ້ເນາະ ເພື່ອໃຫ້ຮອດຈຸດໝາຍເນາະພີ່ນ້ອງ. ເອົາ ຕິດຕໍ່ກັນຍາວໆເລີຍພີ່ນ້ອງ. ຄວາມຕົກໃຈເຂົ້າມາເຢືອນຂ້າພະເຈົ້າແລ້ວຕອນນີ້ເນາະ. ຄົນຕໍ່ມາກໍຊິເປັນຫຼານສາວພີ່ນ້ອງ ເພາະວ່າອີກມື້ອື່ນເພິ່ນກໍຊິໄດ້ກັບຫວຽດລະ. ມື້ນີ້ກໍເລີຍພາເພິ່ນມາທ່ຽວ ຈັບສາຍສະລິງ ກັບຄວາມຕົກໃຈ ເສືອຮ້ອງມາສຸດສາຍສະລິງເລີຍພີ່ນ້ອງ. ມາເບິ່ງນຳກັນ ເຊືອກ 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 ເພາະວ່າບໍ່ເຄີຍຂຶ້ນເນາະ ຄວາມຫວາດສຽວເລີ່ມມີແລ້ວກະ ຈັບສາຍເຊືອກຢູ່ລຸ່ມນີ້ນະ ໃຈບໍ່ຢູ່ກັບເນື້ອກັບໂຕນະ ໃຈຢູ່ຕາຕຸ່ມພຸ້ນແຫຼະເນາະພີ່ນ້ອງ. ປະເລີຍ ເພາະວ່າປະສົບປະການຍັງບໍ່ມີ ມັນກໍໜ້າຫວາດສຽວເລີຍ. ເບິ່ງທຳມະຊາດໂດຍຮອບພີ່ນ້ອງ ຈາກພື້ນດິນລົງໄປ ຄະລະຂີ້ລ້າຍກໍ 200-300 ແມັດເນາະ ໄລຍະຄວາມສູງ. ມາແລ້ວ ນີ້ໆ ພີ່ນ້ອງ ຕົວຢ່າງເນາະ ເພິ່ນຈະແກ່ເອົາແບບນີ້ ເພາະວ່ານ້ຳໜັກແຮງຖ່ວງຂອງເຮົາບໍ່ພໍເນາະ ເພິ່ນຈະໃຊ້ສາຍເຊືອກຕົວນີ້ດຶງ. ສັງເກດງ່າຍໆເນາະພີ່ນ້ອງ ຖ້າຜູ້ໃດໂຕໃຫຍ່ໆນີ້ ການໂອນມາມັກຈະຈຳເລີຍ ຄືຫຼານເຂີຍນີ້ເນາະ. ສ່ວນສອງຫຼານສາວເພິ່ນນີ້ມາບໍ່ຮອດຈຸດໝາຍເນາະ ໄດ້ໃຊ້ເຊືອກຊ່ວຍພີ່ນ້ອງ. ກະການຕຽມພ້ອມເນາະ ເຫັນເພິ່ນ ຄືນ້ອງຊາຍເພິ່ນນີ້ ເພິ່ນຈະມາຖ້າຢູ່ຈຸດນີ້ ອັນນີ້ກໍຈັ່ງເປັນຈຸດຕໍ່ໄປເນາະພີ່ນ້ອງ. ມັນກໍຈະມີການປີນເຫຼັກຂຶ້ນ ໄດ້ເອົາຕົວຂໍເກາະນີ້ເກາະເຫຼັກ ແລ້ວກໍປີນຂຶ້ນນີ້ເນາະພີ່ນ້ອງ ຄ່ອຍປີນຂຶ້ນໄປຫາຈຸດຕໍ່ໄປເນາະພີ່ນ້ອງເນາະ. ກະຫຼາກຫຼາຍພີ່ນ້ອງເນາະ ຫຼາກຫຼາຍບ່ອນໄປ. ອັນນີ້ເຮົາຈະກ້າວເຂົ້າມາຕາໜ່າງເຫຼັກແລ້ວພີ່ນ້ອງ. ເອົາ ແນວໃດກໍຕາມເດີພີ່ນ້ອງເດີ ຂໍເຊື້ອເຊີນມາຫຼິ້ນມາທ່ຽວເມືອງຄູນຄຳ ແຂວງຄຳມ່ວນເຮົາເນາະ. ຄັນໃຜໄດ້ມາກໍໄດ້ໄປຢ້ຽມໄປຢາມ ລົງໄປທາງບ້ານຄູນຄຳ ກໍຢ່າລືມໄປແວະກິນເຂົ້າກິນນ້ຳຢູ່ຮ້ານບໍ່ອິງຊີ້ນດາດເດີພີ່ນ້ອງເນາະ. ທັງມີສາລະພັດຕຳ ຄາຣາໂອເກະ ຮ້ານອາຫານຕາມສັ່ງເນາະພີ່ນ້ອງ ແລ້ວກໍຊີ້ນດາດເນາະ. ກະບັນຍາກາດໂດຍຮອບນີ້ກໍສຸດຍອດເລີຍພີ່ນ້ອງ ເພາະວ່າເຮົາວິວດ້ານເທິງເນາະ ແນມລົງໄປທາງລຸ່ມຈະງາມອີ່ຫຼີ. ເລື່ອງຈຸດຕໍ່ໄປພີ່ນ້ອງ ເຮົາຈະໄປຈຸດຕໍ່ໄປຕົວນັ້ນເນາະ ສຸດຍອດ. ກະສົມຄຳເລົ່າລືເນາະພີ່ນ້ອງ ວ່າເປັນພູຫີນໜອມໜໍ່ທີ່ງາມ. ຫຼາຍຄົນຫຼາຍທ່ານໄດ້ມາພົບມາເຫັນເພິ່ນ ເພິ່ນກະຍອມຮັບວ່າງາມສົມຄຳລ່ຳລືອີ່ຫຼີເນາະພີ່ນ້ອງ. ຖ່າຍຮູບເດ້ ມັນກະຫວາດສຽວ ຜູ້ໃດມັກທ້າທາຍເນາະ ມາປະສົບພົບພໍ້ກັບໂຕເອງນີ້ ຄືຊິສະໃຈດີເນາະ. ຜູ້ໃດມັກທ້າທາຍ ມັກຜາດໂຜນ ມັກຄວາມສູງ ທ້າທາຍແບບນີ້ລະແມ່ນເຊື້ອເຊີນເລີຍເນາະ. ບ້ານຄູນຄຳ ເມືອງຄູນຄຳ ແຂວງຄຳມ່ວນເຮົາເດີພີ່ນ້ອງເດີ. ເນາະ. ເພິ່ນເປີດມາໄດ້ບໍ່ເຖິງ 2 ເດືອນຊ້ຳນີ້ເນາະພີ່ນ້ອງ. ແຕ່ລະບົບເຊບຕີ້ນີ້ຮັບປະກັນ 1000% ເນາະ ເພິ່ນວ່າ ກາຣັນຕີເນາະ. ເດືອນກ່ອນນີ້ກໍມີພີ່ນ້ອງມາແຕ່ອົດສະຕາລີ ເປັນນ້າບ່າວ ນ້າໃພ້ກັບເອື້ອຍອ້າຍເພິ່ນເນາະ ຄືທັງເອື້ອຍໂນຣາເນາະ ນ້າບ່າວອ້ອມ ເພິ່ນໄດ້ມາຢາມລາວ ເພິ່ນກໍໄດ້ມາແວະຫຼິ້ນພີ່ນ້ອງ ແວະຫຼິ້ນເດີລັອກເຮົານີ້ເນາະ ພູຜາມ່ານເນາະ ມາໂອນສາຍສະລິງ. ກະຈຸດປະສົງຫຼັກໆນີ້ກໍເພິ່ນກໍເຮັດເປັນແຫຼ່ງທ່ອງທ່ຽວ ຜັກດັນໃຫ້ແຂກຄົນເຂົ້າມາຢ້ຽມມາຢາມບ້ານເມືອງເຮົາພີ່ນ້ອງເອີຍເນາະ ດຶງດູດນັກທ່ອງທ່ຽວ ກໍເພີ່ມເສດຖະກິດ ສ້າງລາຍຮັບລາຍໄດ້ໃຫ້ປະຊາຊົນຢູ່ເມືອງຄູນຄຳເຮົາ ບ້ານພັກໂຮງແຮມ ຮ້ານອາຫານ ກໍສອດຄ່ອງກັນໝົດພີ່ນ້ອງເອີຍເນາະ. ເພາະວ່າຖ້າມີຄົນແລ້ວ ມີການຊື້ການກິນ ມັນກະສ້າງລາຍຮັບລາຍໄດ້ໄປ ຊ່ວຍໆກັນ ເຊີຍທາງບໍລິສັດເພິ່ນທີ່ຟື້ນຟູແຫຼ່ງທ່ອງທ່ຽວ ມາສ້າງແຫຼ່ງທ່ອງທ່ຽວໃໝ່ໆ ແລ້ວກໍເອົາໄປຈຸດຕໍ່ໄປເລີຍພີ່ນ້ອງ ຈວດກັນຍາວໆເລີຍ. ມາຮອດຈຸດນີ້ກະມີການປີນອີກພີ່ນ້ອງ ຈະມາຮອດຈຸດຍ່າງອີກຕໍ່ໄປເນາະ. ເຮົາຍັງມີໄຮໄລພິເສດເດີພີ່ນ້ອງເດີ ຈຸດຊົມວິວທີ່ງາມທີ່ສຸດຢູ່ໃນໂປຣແກຣມການໂຫນສະລິງເຮົານີ້. ອັນນີ້ກໍເປັນຈຸດຍ່າງຄືກັນພີ່ນ້ອງ. ທີ່ສຳຄັນເຮົາໄດ້ເອົາໄອ້ຂໍເກາະສາຍສະລິງໄວ້ເນາະ ເພື່ອລະບົບເຊບຕີ້ ຖ້າຫາກມີການຜິດພາດອັນໃດກໍຍັງມີສາຍໂຕນີ້ເກາະສະລິງໄວ້ເນາະ. ງາມຫຼາຍພີ່ນ້ອງເອີຍ. ຂໍໂທດຫຼາຍໆ ມືກ້ອງເຮົາຈະຂາດປະສົບປະການພີ່ນ້ອງ ຄືໂບອິງເນາະ ໂບອິງ ດິດທະວົງເຮົາ ຄືໂບອິງ ຊີນດາດເຮົານີ້ເນາະ ໃສ່ຊື່ລູກຊາຍເປັນເຈົ້າຊື່ຮ້ານພີ່ນ້ອງເອີຍ. ກໍປີນຕໍ່ໄປຈຸດຕໍ່ໄປອີກພີ່ນ້ອງ ຈັກໜ້ອຍກໍຮອດໄຮໄລສຳຄັນແລ້ວພີ່ນ້ອງເອີຍ ອົດໃຈລໍ. ໂຕນີ້ກໍເປັນໄຮໄລອີກໂຕໜຶ່ງພີ່ນ້ອງ ເພາະວ່າຈຸດຖ່າຍຮູບຈຸດນີ້ກໍສະເພາະຫຼາຍໆຄົນເນາະ ເປັນຜູ້ບ່າວຜູ້ສາວ ຫຼືວ່າເປັນຍາດຕິພີ່ນ້ອງມາ ໃຜບໍ່ໄດ້ຖ່າຍຮູບຢູ່ຈຸດນີ້ຖືວ່າເຊີຍເນາະພີ່ນ້ອງ. ນີ້ເນາະ ສຸດຍອດເລີຍພີ່ນ້ອງເອີຍ. ຂໍເຊີນອີກເທື່ອໜຶ່ງເນາະ ຢາກໃຫ້ມາເຫັນດີໆ ດ້ວຍຕາດ້ວຍໂຕເອງພີ່ນ້ອງເອີຍ. ມັນຈະເປັນຈຸດເປັນຈຸດໄປ ເປັນ 10 ກວ່າຈຸດເນາະພີ່ນ້ອງ. ແຕ່ລະຈຸດນີ້ກໍສຸດຍອດຄວາມງາມເລີຍພີ່ນ້ອງເອີຍ. ເພິ່ນວ່າເດືອນໜ້າທາງຊ່ອງທາງປະເທດໄທເພິ່ນຈະມາຖ່າຍລົງອອກຂ່າວທາງຊ່ອງໄທ ທາງພີ່ນ້ອງເພື່ອນບ້ານເຮົາເນາະ ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າຊິພວກໃດ. ໄດ້ຍິນແວ່ວໆວ່າຄືທີມງານຂອງອະນຸວັດ ເພິ່ນຊິມາຖ່າຍທຳເປັນສາລະຄະດີສັ້ນໆບໍ ຫຼື ກໍເປັນການດີພີ່ນ້ອງ ໂປຣໂມດຊ່ວຍກັນ ບ້ານເຮົາເມືອງເຮົາ ໃຫ້ຄົນມາຫຼິ້ນມາທ່ຽວຫຼາຍໆເນາະ ເພື່ອຟື້ນຟູເສດຖະກິດບ້ານເຮົາ. ນີ້ແຫຼະພີ່ນ້ອງ ຈຸດຖ່າຍຮູບ ກະຫຼາກຫຼາຍພີ່ນ້ອງ ງາມຫຼາຍ ລະບົບເຊບຕີ້ກໍສຸດຍອດ. ຂ້າພະເຈົ້າກໍຢ້ານພີ່ນ້ອງເອີຍເນາະ ຈ້າງໃຫ້ຂຶ້ນກໍຍັງຊິຄຶດໜັກຢູ່ ເພາະວ່າພວກຂ້າພະເຈົ້າຢ້ານຄວາມສູງເນາະພີ່ນ້ອງເນາະ. ເບິ່ງທຳມະຊາດ ເບິ່ງຫີນນ້ຳໜໍ່ພີ່ນ້ອງເອີຍ. ກໍຍ່າງໄປ ກໍມີໂຕສາຍເກາະສະລິງໄວ້ເພື່ອເປັນລະບົບເຊບຕີ້ຕະຫຼອດທາງພີ່ນ້ອງ. ເຮົາຈະບໍ່ໄດ້ຍ່າງໂດຍທີ່ບໍ່ມີສາຍສະລິງເນາະ. ເຮົາຈະເອົາໂຕສາຍສະລິງຫັ້ນເປັນໂຕເຊບຕີ້ເຮົາ ເອົາຕະຂໍເກາະໄວ້ຕະຫຼອດ ລະຫວ່າງໃນການເດີນທາງເນາະພີ່ນ້ອງ. ນີ້ ຂຶ້ນໄປອີກ ຫຼາຍແລ້ວ ເຮົາຈະຍ້າຍໄປອີກຈຸດໜຶ່ງອີກແລ້ວພີ່ນ້ອງ. ນີ້ເນາະ ຈະເອົາຂໍເກາະໃສ່ສາຍສະລິງແລ້ວກໍຍ່າງໄປ. ລະບົບເຊບຕີ້ພີ່ນ້ອງເອີຍເນາະ ກໍຄວນລະວັງ ບໍ່ໃຫ້ມັກງ່າຍນະ ເຖິງວ່າຜູ້ໃດຊິເກັ່ງຊິຊຽນກໍຕາມ ເພິ່ນ ນີ້ເນາະ ເຫັນບໍ່ ເພິ່ນຈະເກາະໄວ້ຕະຫຼອດ. ເຖິງວ່າເຈົ້າຊິເກັ່ງສ່ຳໃດກໍຫ້າມ ບໍ່ໃຫ້ມີຄວາມປະໝາດພີ່ນ້ອງ. ຖ້າຜິດພາດມາລະ ຈະບໍ່ມີຫຍັງທີ່ຢັບຢັ້ງໄດ້ເນາະ ຄັນໄດ້ລົງໄປແຖວນີ້ນີ້. ຄິດເບິ່ງສາລະຮູບນີ້ຄືຊິບໍ່ເປັນຄູ່ເປັນຄົນແລ້ວລະພີ່ນ້ອງ. ນີ້ເນາະ ໂຕທີ່ເຮົາຍ່າງກາຍມາກີ້ນີ້ ສຸດຍອດອີ່ຫຼີພີ່ນ້ອງເອີຍ. ເອົາ ເດີນຕໍ່ພີ່ນ້ອງ ຈຸດຕໍ່ໄປ ຕິດຕາມກັນຍາວໆເລີຍມື້ນີ້. ແຕ່ວ່າຄືຊິບໍ່ຮອດ ເພາະວ່າຂ້າພະເຈົ້າກໍຊິເອົາຟ້າວເມືອຕັດຕໍ່ເນາະ ໃຫ້ຫຍໍ້ເວລາໄດ້ໜ້ອຍທີ່ສຸດ ແລ້ວກໍໃຫ້ມັນໄດ້ພາບງາມໆທີ່ສຸດ ເກັບກຳຂໍ້ມູນການທ່ອງທ່ຽວໄດ້ຫຼາຍທີ່ສຸດ ຈຸດງາມໆ ຈຸດຊົມວິວຫຼາຍໆຢ່າງ. ຊິຫຍໍ້ເວລາເຂົ້າມາໃຫ້ມັນໄດ້ປະມານເຄິ່ງຊົ່ວໂມງພີ່ນ້ອງ ໃຫ້ເຫັນແຕ່ຈຸດເດັ່ນໆເນາະພີ່ນ້ອງເນາະ. ເອົ້າ ຈຸດນີ້ກະເປັນອີກຈຸດໜຶ່ງເນາະພີ່ນ້ອງ ແຕ່ວ່າໄຮໄລສຳຄັນເຮົາຍັງໃກ້ຊິຮອດແລ້ວເພິ່ນວ່າ ເພາະວ່າຄັນວ່າເອີ້ນວ່າໃກ້ກໍວ່າແມ່ນພີ່ນ້ອງ ເພາະວ່າເພິ່ນຈະຕິດຕາມເຮົາແຕ່ລະຈຸດ ແຕ່ລະຈຸດ ເພິ່ນຈະມີໄກແນະນຳເນາະ ແລ້ວກໍຕຽມຮັບ ຕຽມແນະນຳເຮົາທຸກໆຈຸດເລີຍພີ່ນ້ອງ. ເພິ່ນຈະມີຄົນແຕ່ລະຈຸດ ແຕ່ລະຈຸດ ໄປກ່ອນເຮົາ ແລ້ວກໍຖ້າຮັບເຮົາ ແລ້ວກໍແນະນຳກ່ອນຊິໄປແນວໃດ ເກາະອັນໃດ ໄປແນວໃດ. ເອົາ ມາຕິດຕາມກັນເລີຍພີ່ນ້ອງ ຖືວ່າສູງ ສູງ ສູງສົມຄວນເນາະພີ່ນ້ອງເນາະ. ເອົາ ມາຮອດຈຸດນີ້ກໍບ່ຽງສຸກ ຍາວເຕີບພີ່ນ້ອງເອີຍ. ເອົາ ມາຮອດໄຮໄລເຮົາແລ້ວພີ່ນ້ອງ ບາດນີ້ຈຸດໝາຍທີ່ເຮົາລໍຄອຍກໍມາເຖິງແລ້ວບາດນີ້ ຈຸດທີ່ເຫັນວິວ 360 ອົງສາ ຂອງພູຫີນນ້ຳໜໍ່ ພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນເຮົາເນາະພີ່ນ້ອງ. ຈຸດຖ່າຍຮູບ ອັນນີ້ເປັນຈຸດຖ່າຍຮູບທີ່ອະລັງການງານສ້າງ ຄືທຳມະຊາດສ້າງມາງາມອີ່ຫຼີພີ່ນ້ອງ ສຸດຍອດເລີຍ. ເຮົາຈະໃຊ້ເວລາຢູ່ກັບຈຸດນີ້ດົນເຕີບພີ່ນ້ອງ ເຫັນໝົດທຸກຈຸດທຸກມຸມ ທຸກຊອກທຸກມຸມເລີຍພີ່ນ້ອງ ຢູ່ຈຸດນີ້. ກ້ອງ ອັນນີ້ກໍທີມງານພີ່ນ້ອງ ທີມງານພະນັກງານຢູ່ເມືອງເຮົາເນາະ ເພິ່ນກໍໄດ້ມາຮ່ວມກິດຈະກຳນຳ ຖືວ່າເປັນກຽດທີ່ເພິ່ນໄດ້ມາຢາມສະຖານທີ່ທ່ອງທ່ຽວເຮົາເນາະ. ນີ້ກໍໂດຍລວມແລ້ວກໍສຸດຍອດພີ່ນ້ອງເອີຍ ລະບົບການສ້າງຂອງໂຄງສ້າງເຮືອນເຫຼັກ ຄືຊິແມ່ນຕ້ອງໄດ້ເອົາຍົນຢ່ອນແມ່ນຫຍັງພຸ້ນລະ ຕາມເບິ່ງການກໍ່ສ້າງເພິ່ນ. ເມື່ອຍພີ່ນ້ອງເອີຍ ມຸມກ້ອງກໍໄດ້ຈຶ່ງແດ່ເນາະ ບໍ່ຈັກແນວຊິວ່າ ຍັງຕົກໃຈຢູ່. ບັນຍາກາດໂດຍລວມ ມືກ້ອງກັບມືໃໝ່ພີ່ນ້ອງເອີຍ ໂອອິງ ດິດທະວົງເຮົາ ຈັກໜ້ອຍເພິ່ນກະຊິສ້າງຊ່ອງຂອງເພິ່ນເອງ ເພິ່ນວ່າຂໍເກັບກ່ຽວປະສົບການນຳພໍ່ກ່ອນ ວ່າຈາກພຸດ ດິດທະວົງກ່ອນ ເພິ່ນວ່າເນາະ ຈະເຮັດເປັນຄລິບເປັນຂອງຕົວເອງ ກະສ້າງກິດຈະກຳໃຫ້ຕົວເອງ ແຕ່ລະມື້ ແຕ່ລະອາທິດ ແຕ່ລະເດືອນໄປເນາະ. ກະບໍ່ຖ້າໂປຣໂມດຫຼາຍເນາະພີ່ນ້ອງເນາະ ເບິ່ງຕາມວິດີໂອຂ້າພະເຈົ້ານີ້ກໍຊິເຫັນຈຸດນີ້ ກໍຖືວ່າງາມ ຍອມຮັບວ່າງາມເລີຍພີ່ນ້ອງ. ຖ້າເປັນຍາມຝົນອີກນີ້ກໍ ພຸ້ນແຫຼະ ໜ້າຈະໄປງາມໄປອີກແບບໜຶ່ງເນາະພີ່ນ້ອງເນາະ ເພາະວ່າກົກໄມ້ທຳມະຊາດເນາະ ທີ່ເກີດຕາມພູຕາມຜາ ມັນຈະຂຽວ ມັນຈະຂຽວ ຈະງາມກວ່າໂຕນີ້ອີກ. ເພິ່ນກໍຍັງມີທາງສະລິງໜ້າດິນພີ່ນ້ອງ ແລ້ວກໍຍ່າງຕາມໜ້າດິນເພື່ອຈະໄປຮອດຈຸດສຸດທ້າຍ ຄືຢູ່ຕີນພູທີ່ເຮົາຈະຂຶ້ນໄປຈຸດເລີ່ມຕົ້ນເນາະ. ຫຼາກຫຼາຍສະເຕັບ ຫຼາກຫຼາຍບ່ອນເນາະ ພີ່ນ້ອງສັງເກດເບິ່ງຫີນນ້ຳໜໍ່ນີ້ພີ່ນ້ອງ. ບັນລະຍາຍດ້ວຍພາບເລີຍພີ່ນ້ອງເອີຍ ສຸດຍອດ ຫຼຽວສຸດສາຍຫູສາຍຕາ ສາຍພູໂຕນີ້. ເອົາ ກໍຂໍເຊີນເຊີນອີກເທື່ອໜຶ່ງເນາະພີ່ນ້ອງເນາະ ຢ່າລືມ ຖ້າຜູ້ໃດໄດ້ມາລາວລະ ໄດ້ມາແຂວງຄຳມ່ວນ ຄັນບໍ່ໄດ້ມາພູຜາມ່ານເນາະ ມາຂີ່ສະລິງ ຖືວ່າບໍ່ຮອດພູຜາມ່ານເນາະພີ່ນ້ອງ. ຈັກໂມງເລີກ? ແຫຼ່ງທ່ອງທ່ຽວເຮົາກໍມີຈຸດໂດດເດັ່ນຫຼາຍ ສະເພາະເມືອງຄູນຄຳເຮົາເນາະພີ່ນ້ອງ. ຍັງມີຖ້ຳກອງລໍເດີພີ່ນ້ອງເດີ ເປັນຖ້ຳມໍລະດົກໂລກທີ່ງາມ ແບບຜູ້ໃດມັກຂີ່ເຮືອລອດຖ້ຳ ເຮົາກໍມີ ທາງເມືອງເຮົາກໍມີເນາະພີ່ນ້ອງ. ຈະເບິ່ງກັນຍາວໆໄປພີ່ນ້ອງເອີຍ ຍັງມີຕາດນ້ຳສະໜາມ ຕາດມ່ວງເນາະ ເພິ່ນຈະເຮັດເປັນການເດີນປ່າເນາະ. ເອົາອີກເທື່ອໜຶ່ງຊະ ເວົ້າຢ້ຳໆກັນຫຼາຍເທື່ອ ເພາະຈະໃຫ້ຮູ້ວ່າ ມາເມືອງເຮົາເມືອງດຽວນີ້ມີແຫຼ່ງທ່ອງທ່ຽວຮອດສີ່ຫ້າແຫຼ່ງ. ດຽວນີ້ເພິ່ນກຳລັງຂຸດຄົ້ນໃໝ່ອີກພີ່ນ້ອງ ສຳຫຼວດໃໝ່ອີກ ຄືຕາດນ້ຳສະໜາມຂອງບ້ານນ້ຳສະໜາມເນາະ. ໂຕນີ້ກະການທ່ອງທ່ຽວ ນີ້ເບິ່ງວິວພີ່ນ້ອງ ສຸດຍອດເລີຍ. ນີ້ນ້ຳເນາະ ສົດໃສສາຍຕາພີ່ນ້ອງ. ຜູ້ໃດມາສຳຜັດລະຊິຮູ້ວ່າຄວາມງາມຂອງທຳມະຊາດຢູ່ລາວເຮົາກະຫຼາກຫຼາຍຄືກັນ. ຄົນລາວເຊີນທ່ຽວລາວພີ່ນ້ອງ ດາບລາວນະ ເພື່ອເງິນຄຳບໍ່ຮົ່ວໄຫຼ. ໂດຍລວມພີ່ນ້ອງ ກະງາມສົມຄຳລ່ຳລື. ກະຍັງມີສັດອີກຊະນິດໜຶ່ງພີ່ນ້ອງ ຢູ່ນີ້ຖືວ່າເປັນໄຮໄລ ແຕ່ວ່າມື້ນີ້ບໍ່ເຫັນພີ່ນ້ອງ ໂຕຄຸ້ງຫົວຫງອກ ຫາງຍາວໆ ເປັນ 40-50 ໂຕເນາະ ໝູ່ໃຫຍ່. ບາງມື້ກໍມີເຈັດແປດໂຕ ມັນຈະມາຫາກິນຍອດໄມ້. ດຽວນີ້ມັນລຶ້ງຄົນແລ້ວພີ່ນ້ອງ ນັກທ່ອງທ່ຽວເຮົາຜູ້ໃດມາພົບພໍ້ກະບໍ່ໄດ້ມີການທຳຮ້າຍ ບໍ່ມີການລົບກວນມັນ ມັນກະຫາກິນປົກກະຕິມັນເນາະ. ເອົາ ກະກຽມເດີນຈຸດຕໍ່ໄປພີ່ນ້ອງ ຖືວ່າໄຮໄລຂອງເຮົາ ຈຸດນີ້ຖືວ່າສຸດຍອດເນາະ. ນີ້ກະໄປຈຸດຕໍ່ໄປເລີຍພີ່ນ້ອງ. ນີ້ເນາະ ທຳມະຊາດພີ່ນ້ອງ ງາມອີ່ຫຼີ ຍອມຮັບເລີຍໂຕນີ້ເນາະ. ຖ້າເຮົາມາເບິ່ງຕົວຈິງໂດຍທີ່ບໍ່ໄດ້ເບິ່ງຜ່ານກ້ອງນີ້ ອັນນີ້ກໍເປັນກ້ອງໂທລະສັບພີ່ນ້ອງ ຖ້າເປັນກ້ອງດິຈິຕອລ ມັນຈະງາມກວ່ານີ້. ອັນນີ້ໂທລະສັບມັນຈະມີການສັ່ນ ມີການເຄື່ອນໄຫວເນາະ. ມືກ້ອງກັບມືໃໝ່ແດ່ພີ່ນ້ອງເອີຍ. ເອົາ ເຮົາຈະແຂນໄປຈຸດຕໍ່ໄປເລີຍພີ່ນ້ອງ. ບໍ່ ກະກຽມເນາະ ວິວ ຫົວໜ້າສານເຮົາເນາະ ເພິ່ນກໍໄດ້ສະຫຼະເວລາມາທ່ຽວນຳ ຖືວ່າເປັນກຽດອັນໜຶ່ງ. ມີແຕ່ຜູ້ເຖົ້າແຫຼະ ທົ່ວເບິດແລ້ວແຖວນີ້ ຢ້ຽມມາຢາມແຫຼ່ງທ່ອງທ່ຽວເຮົາ. ຂີ່ໄປທາງລາວປີນີ້ເລີຍ ທຳມະຊາດພີ່ນ້ອງ. ຢາກໃຫ້ມາປະສົບດ້ວຍຕົນເອງເນາະພີ່ນ້ອງ ປະສົບພົບພໍ້ດ້ວຍຕົນເອງ ມາເບິ່ງດ້ວຍຕາວ່າມັນງາມແທ້ບໍ່ ຫຼືວ່າທາງເຮົາໂປຣໂມດ ຫຼືວ່າແນວໃດ ມາເບິ່ງເອງເລີຍພີ່ນ້ອງນະ. ມາຮອດຈຸດຕໍ່ໄປນີ້ກໍຊິເປັນການຍ່າງເນາະ ຍ່າງ ແຕ່ສິ່ງສຳຄັນຄືເພິ່ນຈະບໍ່ໃຫ້ປະສາຍສະລິງຄືເກົ່າພີ່ນ້ອງ. ຈະເກາະສາຍ ຈະເກາະຂໍໃສ່ສາຍສະລິງເນາະ ໄປຈຸດຕໍ່ໄປເລີຍເນາະ. ດຽວພີ່ນ້ອງ ເຮົາຈະໄປຈຸດຕໍ່ໄປ ຈຸດສະລິງໜ້າດິນພີ່ນ້ອງ. ຂໍອະໄພເນາະ ເພາະວ່າສາຍຮັດມັນຮັດກ້ອງພີ່ນ້ອງເອີຍ ເອົາລົງບໍ່ໄດ້ເນາະ. ມາຮອດຈຸດໜ້າດິນແລ້ວພີ່ນ້ອງເອີຍ ຖືວ່າສິ້ນສຸດລົງເນາະ ຄວາມຫວາດສຽວທາງດ້ານເທິງເນາະ. ມາຕໍ່ທາງດ້ານລຸ່ມພີ້ບາດນີ້ ທັງມີທັງການຍ່າງແດ່ພີ່ນ້ອງເອີຍເນາະ ທັງການຍ່າງຜະຈົນໄພ ແລ້ວກະຍ່າງມາຮອດຈຸດນີ້ ແລ້ວກະຂີ່ສະລິງໄປຮອດຈຸດສຸດທ້າຍ ຄືຈຸດເລີ່ມຕົ້ນເຮົາເນາະ. ໄປຮອດຕີນສາລາແລ້ວເຮົາກໍຍ່າງຂຶ້ນເນາະ ມັນກໍຖືວ່າຄຸ້ມຄ່າພີ່ນ້ອງ ກັບການລໍຄອຍ ກັບການເດີນທາງ ສຸດຍອດເນາະ. ພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນເນາະ ຂຶ້ນພູນະ. ຢ່າລືມເດີພີ່ນ້ອງເດີ ນັກທ່ອງທ່ຽວທ່ານໃດເນາະ ໄດ້ໄປ ໄດ້ມາ ໄດ້ມາແວະ ຢາກກິນຕຳສົ້ມບໍ່ ກໍເຊີນເລີຍ ທາງຮ້ານໂບອິງຊີ້ນດາດເຮົາ ມີບັນຍາກາດພຽບພ້ອມເນາະ. ຂ້າພະເຈົ້າຈະເອົາຮູບພາບຮ້ານລົງປະກອບນຳວິດີໂອນີ້ນຳເນາະພີ່ນ້ອງ. ທາງຮ້ານໂບອິງຊີ້ນດາດເຮົາ ມີບັນຍາກາດທາງຮ້ານເຮົາເປັນໃດ. ເອົາ ຂອບມຸກຂອບໃຈກັບຜູ້ຕິດຕາມ FC ຂອງອຸດ ດິດຫົງຫຼາຍໆເດີ. ສະບາຍດີ. ຍິ້ມ ຍິ້ມ ຍິ້ມ. ອ້ ລືມ ພີ່ນ້ອງ ລືມ ເກືອບໄດ້ລາໄປກ່ອນແລ້ວເນາະ ເກືອບໄດ້ລາໄອ້ນ້ອງລະ ລາແລ້ວ ແຕ່ວ່າຍັງບໍ່ລາເດີພີ່ນ້ອງເດີ ຍັງມາໃຫ້ເຫັນຕອນໄຕ່ເຊືອກຄືກັນພີ່ນ້ອງ. ລືມ ອັນນີ້ໄຕ່ເຊືອກແຕ່ຕົ້ນໄມ້ຫາຕົ້ນໄມ້ເນາະ ໄຕ່ເຊືອກສາມເສັ້ນເນາະ ກະສ້າງຄວາມມ່ວນຊື່ນໃຫ້ແກ່ນັກທ່ອງທ່ຽວເຮົາຫຼາຍສົມຄວນເນາະ ຫວາດສຽວນຳກັນເດີພີ່ນ້ອງ. ເອົາ ກະຂໍຂອບໃຈເນາະ ກັບຜູ້ຕິດຕາມຊ່ອງອຸດ ດິດທະວົງ FC ທັງຫຼາຍເນາະ ຂໍຝາກກົດໄລກົດແຊເດີພີ່ນ້ອງເດີ. ຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ສ້າງຄລິບຕໍ່ໆໄປເນາະ. ຖ້າຜູ້ໃດສົນໃຈ ຫຼືວ່າມີແນວໃດລະກະຄອມເມັນມາ ເພື່ອແລກປ່ຽນບົດຮຽນນຳກັນເດີພີ່ນ້ອງ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນບັນດາອ້າຍນ້ອງທີ່ຕິດຕາມ ທີ່ກົດໄລ ຫຼືວ່າມີຄຳຄິດຄຳເຫັນອັນໃດກະຕິເຕືອນກັນມາໄດ້ເນາະພີ່ນ້ອງ. ຄລິບນີ້ບໍ່ເໝາະສົມບໍ່ ຫຼືຈັ່ງໃດກະສົ່ງຄອມເມັນມາ ທາງຂ້າພະເຈົ້າຈະປັບປຸງເນາະ. ເອົາ ບາດນີ້ກະຄືຊິໄດ້ລາລົມອີ່ຫຼີແລ້ວເນາະພີ່ນ້ອງເນາະ ເພາະວ່າຈະເປັນຈຸດສຸດທ້າຍຂອງໄຮໄລແລ້ວເນາະ. ອັນນີ້ຈະກັບເຂົ້າມາຕີນພູເນາະ ຖ້າເຮົາກະບໍ່ມີຫຍັງຫຼາຍເນາະ ໄດ້ແນ່ຈຸດສຸດທ້າຍແລ້ວກະຂຶ້ນໄປ ຕັບນີ້ກະຖືວ່າຈົບບໍລິບູນເນາະພີ່ນ້ອງເນາະ. ເອົາ ຂອບໃຈອີກເທື່ອໜຶ່ງເດີພີ່ນ້ອງເດີເນາະ ທີ່ຕິດຕາມ ກົດໄລກົດແຊ ຝາກນຳກັນເນາະພີ່ນ້ອງ ເພື່ອສ້າງກຳລັງໃຈໃຫ້ມີກຳລັງໃຈເຮັດຄລິບ ເພື່ອຫຍັງ ເພື່ອໃຫ້ໄດ້ຮູ້ໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ແລະກະເທັກນິກຫຼາຍໆຢ່າງໃນການເຮັດອາຫານ ຫຼືວ່າການປະກອບອາຊີບ ຫຼືວ່າມີຫຼາຍຢ່າງເນາະ ທີ່ທາງຮ້ານບູອິງຊີ້ນດາດເຮົາຈະເຜີຍແຜ່ທາງດ້ານຢູທູບເຮົາ ໂດຍຜ່ານຊ່ອງອຸດ ດິດທະວົງ. ເອົາ ຂອບໃຈຫຼາຍພີ່ນ້ອງ ລ່ຳລວຍ ລ່ຳລວຍໝົດສູ່ຄູ່ສູ່ຄົນ ສະບາຍດີ.